ລິບວິດີໂອນີ້ບັນທຶກໃນວັນທີ 23 ເດືອນ 8 ປີ 2025 ທີ່ວັດປ່າບ້ານທ່ານາກ ເມືອງໄຊທານີ ນະຄອນຫຼວງວຽງຈັນ. ທອງສີເຂົ້າເຄິ່ງກາງ ນັບຊື້ເຂົ້າຂຽວ ຊື້ເຂົ້າຂຽວມາແລ້ວສີ ສີແລ້ວຂາຍຫຳ ຫຳກະຂາຍ ຂີ້ແກບກະຂາຍ ໂອ້ຍ ຂໍໃຫ້ເພິ່ນຊື້ໄດ້ຂາຍດີ ມີຄວາມສຸກທັງສ່ວນໂຕ ແລະກະສ່ວນລວມເດີ ໃຫ້ຊື້ງ່າຍຂາຍງ່າຍ ໂອ້ຍ ປານນີ້ຈັ່ງມາເນາະ ຄຸມໃນບ້ານເຮົານີ້ເນາະ ເອົາແມ່ ລົງແມ່ ເອົາແມ່ ລົງແມ່ ໃບແດງ ໃບແດງ ໃບແດງ. ບັນຍາກາດຕອນເຊົ້າຂອງການໃສ່ບາດຢູ່ທາງວັດປ່າບ້ານທ່ານາກ ຫຼັງຈາກທີ່ຕອນຄ່ຳຄືນນັ້ນເຮົາໄດ້ຢາຍຫໍ່ເຂົ້າມາແລ້ວ ຕົກມາຕອນເຊົ້າກໍມີການເຕົ້າໂຮມກັນໃສ່ບາດ. ອັນນີ້ແມ່ນທ້າວກ້າວໜ້າ ມະຫາຊັບ ອາຍຸໄດ້ 1 ປີ 7 ເດືອນ ເພິ່ນກໍໄດ້ມາໃສ່ບາດນຳພໍ່. ຖືວ່າມື້ນີ້ເປັນມື້ທີ່ວ່າຄົນຫຼາຍເປັນພິເສດ ຄົນຫຼາຍອີ່ຫຼີ. ໃສ່ໝວກສີດຽວຄືພໍ່ເລີຍເດ້ ໃສ່ກົບເນາະ ພີ່ນ້ອງເຮົາ. ໃນວັດກໍຈະມີການແຫ່ຕົ້ນໃນຊ່ວງຕອນເຊົ້າໆ ນຳພາໂດຍພະອາຈານພອນໄຊ ຕໍ່ມາກໍຈະເປັນອັນພໍ່ສຸກກັນບ້ານເຮົານີ້ແຫຼະ ລຸງຄຳພັນເນາະ ທີ່ວ່າເຮົາຈະບັນທຶກໄວ້ເພື່ອຈື່ໜ້າຈຳຕາ ການເວລາຈະຜ່ານໄປ ເຫຼືອໄວ້ແຕ່ຄວາມຊົງຈຳທີ່ເຮົາໄດ້ບັນທຶກໄວ້ນຳຊ່ອງຢູທູບ ແລ້ວກໍເຟສບຸກຕ່າງໆ. ລຸງປ້ານ້າສາວອາວອາ ແມ່ໃຫຍ່ແຫງນີ້ກໍໄດ້ນີ້ ເພິ່ນວ່າ ໂອ້ຍ ປິ່ນກອງມາກະແຕ ເຈິກ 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 ນະ ຢູ່ດີມີແຮງ ເຂັ້ມແຂງລ່ຳລວຍ ເບິດສູ່ຜູ້ສູ່ຄົນທີ່ວ່າມາຮ່ວມເປັນກຸສົນ ຜົນບຸນຜົນທານ ຜູ້ລະ 5 ຜູ້ລະ 10 ຢິບຕໍ່ໃສ່ກັນ ເພື່ອລະດົມທຶນໃນການສ້າງອາຮາມໃຫຍ່. ຫຼັງຈາກທີ່ເຮົາໄດ້ລະດົມທຶນກັນມາສ້າງພະຍານາກໃຫຍ່ ໄດ້ເປັນສັນຍະລັກຂອງຊື່ສຽງທາງບ້ານທ່ານາກ ໃນອາຮາມຂອງເຮົາກໍຖືວ່າມີການເລີ່ມກໍ່ສ້າງກັນເນາະ ໃນເຖິງຂັ້ນເທຄານໃຫຍ່ໆແລ້ວ. ຍ້ອນຫຍັງ? ຍ້ອນວ່າເປັນວັດປ່າທີ່ເຮົາພັດທະນາໃໝ່ໄດ້ 7-8 ປີນີ້ແຫຼະ ຄົນກໍຖືວ່າຫຼາຍເນາະ ພີ່ນ້ອງຢູ່ບ້ານໃກ້ເຮືອນຄຽງມີການຂະຫຍາຍຕົວ ມີການມາທ່ຽວຊົມທຳບຸນທຳກຸສົນ ຊາວພຸດທະສາສະໜາເຮົານີ້ແຫຼະ ມາເຕັມອາຮາມເກົ່າເຮົານີ້ ແມ່ນອາຮາມຫຼັງເກົ່າເນາະ ໃນການຕໍ່ເຕີມນີ້ກະໂລ ມີການບໍລິຈາກຫຼາຍ ບໍລິຈາກໃສ່ກັນເນາະ ເປັນຫຼາຍໆສີ ເປັນອາຮາມໃຫຍ່ ເຫຼືອຈາກໄປອາຮາມນັ້ນເນາະ ໂອ້ ເຕັມຢູ່ໃນເຕັນພຸ້ນເນາະ. ສ່ວນໃສ່ບາດກໍໃສ່ໄປນຳເນາະ ໄຫວ້ພະ ໄຫວ້ພະຍານາກໃຫຍ່ໄປນຳ ບ້ານທ່ານາກ ພີ່ນ້ອງເຮົາເນາະ ຕາດຶກຕາເຄົ້າ ຕາພໍ່ຕາແມ່ເພິ່ນພຸ້ນລະ ຕັ້ງຊື່ໃສ່ວ່າບ້ານທ່ານາກ. ຊົມບັນຍາກາດໄປນຳກັນ ທ້າວກ້າວໜ້າ ນາງຫຼ້າ ມະຫາຊັບ ຈື່ໜ້າຈຳຕາກັນໄວ້ໃນຄລິບວິດີໂອນີ້ເດີ ພີ່ນ້ອງເຮົາ ບັນທຶກໃນຊ່ວງວັນທີ 23 ເດືອນ 8 ປີ 2025. ບັນຍາກາດທີ່ເມື່ອກ່ອນເປັນປ່າດົງໂຄກ ປ່າຈິກປ່າຮັງເນາະ ຜ່ານມາ 10 ປາຍກວ່າປີ ແລ້ວກະພັດທະນາມາເປັນວັດປ່າອາຮາມ ເພື່ອບໍລິການເຕົ້າໂຮມຄົນໃນບ້ານ ແລ້ວກະບ່ອນໃກ້ເຮືອນຄຽງນີ້ແຫຼະ ເພິ່ນມາຕັກບາດຢາດນ້ຳ ເຮັດບຸນກຸສົນຕ່າງໆເນາະ ເນາະ. ມີໜ່ວຍງານຄະນະບ້ານເນາະ ປກສ ບ້ານ ກອງຫຼອນບ້ານ ເພິ່ນມາໃຫ້ຄວາມສະດວກສະບາຍໃນການປ້ອງກັນ ຈັດລະບຽບການອອກລົດ ຈອດລົດຕ່າງໆ. ນຳພາສາລະວັດໃຫຍ່ເຮົາກໍແມ່ນລຸງຄູນເນາະ ຫຼືວ່ານາຍຄູຄູນ ເພິ່ນກໍມາສິລະວັດ ເປັນສິລະວັດໃຫຍ່ຢູ່ວັດປ່າບ້ານທ່ານາກເຮົາ. ດົງກ້ວຍ ອັນນີ້ກໍ ໂອ້ ຍັງຢູ່ດີມີແຮງໄດ້ເປັນສາລະວັດປະຈຳ ແລະ ເປັນຊ່າງປະຈຳຢູ່ທາງວັດ ເປັນຜູ້ນຳພາອະນາໝໍອະນາໄມ ກໍ່ສ້າງ ວຽກງານກໍ່ສ້າງ ເປັນຜູ້ເບິ່ງຄວາມຮັບຜິດຊອບກ່ຽວກັບຢູ່ໃນວັດວາຂອງເຮົານີ້ ນີ້ພີ່ນ້ອງ. ມີໃຜແດ່ຈື່ໜ້າຈຳຕາກັນເດີ. ກໍຖືວ່າບັນຍາກາດມື້ນີ້ຄົນຫຼາຍ ທາງພໍ່ຄ້າກໍໄດ້ມາປະກອບສ່ວນເນາະ ເປັນປັດຈຸປັດໄຈຮ່ວມນຳ ນ້ຳດື່ມກ້າວໜ້າມະຫາຊັບມາຮັບໃຊ້. ສາທຸ ສາທຸ. ໂອເຄເນາະ ຊົມບັນຍາກາດໄປນຳກັນພີ່ນ້ອງ. ໄປເລີຍມະນຸດ. ທິຍາມິ. ມຸສາວາທາ ເວລະມະນີ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິ ປັນຈະ ສິກຂາປະທານິ ສີເລນະ ສຸຄະຕິງ ຍັນຕິ ສີເລນະ ໂພຄະສຳປະທາ ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ຖວາຍເຂົ້າບິນທະບາດ ພັດຕາຫານ ຕົ້ນກາລະພຶກ ວັດຖຸປັດໄຈທານ ໄປພ້ອມໆກັນເລີຍ. ຈັບມາ ໄດ້ຈັບນຳກັນເດີ ອະນຸໂມທະນາສາທຸນຳກັນ. ເອົາ ເພື່ອປະຢັດເວລາຕື່ມເນາະ ຕັ້ງນະໂມພ້ອມກັນສາມຈົບ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳ ພຸດໂທ ພະຄະວະຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສາຍຸ ສາວະກະສັງໂຄ ອາຫຸເນຍໂຍ ປາຫຸ ສິບາຫຸງ ດາສະມະລິນິມມິຕະສາຫຸ ທັນຕັງ ກິລິເມຂະລັງ ອຸທິຕະໂກລະສະສີ ຕັງ ດາວະກິດຈະກຳມະສັນນິວາ ສຸຂາລຸນັນຕັງ ເມດຕັງ ມຸເສກາວິທິ ເມທາລະວັນຕັງ ອິທິປິສັງ ກັດຕະມະໂນ ສິຕະວາ ມຸນິນໂທ ທັນເຕສະສາ ພະວັນຕຸເຕ ຊະຍະມັງຄະ ຫຼັງຈາກທີ່ຈົບບັນຍາກາດໃນການໃສ່ບາດໃນຕອນພາກເຊົ້າເນາະ ຖວາຍພັດທະຍາຫານ ໄຫວ້ພະຮັບສິນ ໃນໂອກາດຫໍ່ເຂົ້າປະດັບດິນ ຊ່ວງວັນທີ 23 ເດືອນ 8 ປີ 2025 ຈົບໄປ. ໃນຊ່ວງຕົກມາຕອນແລງ ຊ່ວງ 3-4 ໂມງແລງ ກໍມີຂະບວນແຫ່ຕົ້ນສາມັກຄີ ຕົ້ນບາລະມີ ຈາກທີມງານພະອາຈານພິນລະກອນພາວັນ ຢູ່ທາງຄຸ້ມວັດບ້ານ ການເຕົ້າໂຮມຂອງແມ່ຕູ້ ແມ່ປ້າ ນ້າສາວ ອາວອາ ນ້ອງສາວ ນ້ອງຊາຍ ລູກຫຼານ ທີມງານກ້າວໜ້າມະຫາຊັບ ກໍຄືພໍ່ຄ້າຂາຍດິນ ກໍເປັນລູກໃນບ້ານ ຫຼານໃນສວນ ຜູ້ທີ່ມີຊື່ວ່າທ້າວໝິງ ກ້າວໜ້າມະຫາຊັບ ກໍໄດ້ພາກັນແຫ່ຂະບວນ ເລີ່ມຍັບຍ້າຍເຄື່ອນທີ່ອອກຈາກວັດ ປະຕູໂຂງວັດບ້ານທ່ານາກ ເປັນວັດດັ້ງເດີມຈາກເມື່ອກ່ອນ ກໍຖືວ່າອຸດົມສົມບູນແລ້ວສຳລັບວັດບ້ານເຮົາເນາະ. ກໍເດີນທາງກັນມາຮອດຄຸ້ມກາງ ຕາມເສັ້ນທາງກໍມີການຮ້ອງໂຫ່ມ່ວນຊື່ນ ເພື່ອແຜ່ປັດຈຸປັດໄຈ ຜູ້ລະ 5 ຜູ້ລະ 10 ເພື່ອໄປສົມທົບກໍ່ສ້າງອາຮາມໃຫຍ່ຢູ່ທາງວັດປ່າອຳພະວັນ ບ້ານທ່ານາກຂອງພວກເຮົານັ້ນເອງເນາະ. ກໍຖືວ່າແມ່ຕູ້ແມ່ຕາ ນ້າສາວ ລູກຫຼານຜູ້ເກີດໃໝ່ໃຫຍ່ລຸນ ກໍຖືວ່າທີມງານຂອງພະອາຈານພິນລະກອນພາວັນເນາະ ກໍມີແມ່ນໃຜແດ່ ມີແມ່ປ້າ ຜູ້ໃດໃຫ້ຈື່ໜ້າຈຳຕາກັນ ເດີນທາງກັນເຂົ້າມາ. ຖະໜົນຫົນທາງກໍມີໝ່ອງດີແດ່ ໝ່ອງບໍ່ດີແດ່ ກໍຖືວ່າຊົມບັນຍາກາດໄປນຳກັນເນາະ ພີ່ນ້ອງເນາະ. ພິນລະກອນພາວັນ ໂອ້ ບໍ່ແມ່ນຜູ້ອື່ນຜູ້ໄກ ເປັນລູກໃນບ້ານຫຼານໃນສວນນີ້ແຫຼະ. ໂອ້ ເປັນມະຫາເສດຖີບ້ານທ່ານາກໄດ້ນະ. ຕົກມາປີ 2025 ບ້ານທ່ານາກ ເມືອງໄຊທານີ ແຂວງນະຄອນຫຼວງວຽງຈັນຂອງພວກເຮົານີ້ ກໍຖືວ່າມີການພັດທະນາໄປຫຼາຍອັນຫຼາຍຢ່າງ ທີ່ຊັດເຈນກໍຄືເປັນການພັດທະນາຖະໜົນຫົນທາງ ຈາກເມື່ອກ່ອນ 2018 ຄືນຫຼັງ ເຂດນີ້ຈະເປັນຫົນທາງແດງ ທາງຍາກຫຼາຍ ຍາມຝົນກໍມີຂີ້ຕົມ ຍາມແລ້ງກໍຈະເປັນຂີ້ຝຸ່ນ. ແຕ່ຕົກມາປີ 2025 ນີ້ກໍຖືວ່າເປັນທາງດີປູຢາງຈົນໝົດເນາະ ຕັ້ງແຕ່ພີ້ແຫຼະ ທາງໃຫຍ່ 13 ໃຕ້ ຈົນຮອດວັດໃຫຍ່ບ້ານທ່ານາກເຮົານີ້ແຫຼະ ພີ່ນ້ອງເຮົາ. ການພັດທະນາເນາະ ຄຸ້ມໂຄກເຮົາກໍຖືວ່າບໍ່ນ້ອຍໜ້າເດ້ພີ່ນ້ອງເອີຍ. ໄປຕິດຕາມໄປນຳກັນເນາະ. ສຽງບໍ່ດັງເດີ ວ່າຄ່ຳກ່ອນ ຄ່ຳກ່ອນ ເປີດເປັນໄປ ໃຫ້ວ່າສຽງບໍ່ດັງເດີ ວ່າຈະມີແບບໃດ ການເດີນທາງຂອງພວກເຮົາມາດ້ວຍຄວາມມ່ວນຊື່ນ ຕັ້ງແຕ່ວັດບ້ານເນາະ ວັດໃຫຍ່ທາງຄຸ້ມບ້ານ ທາງທີມງານພະອາຈານພິນລະກອນ ອຳພາວັນເນາະ ກໍຖືວ່າເຂົ້າຂອບເຂດວັດປ່າໄຊທຳຈະເລີນ ບ້ານທ່ານາກເຮົາແລ້ວເນາະ ກໍຖືວ່າບັນຍາກາດພາບມຸມສູງ ກໍຈະເຫັນຂະບວນການຕ້ອນຮັບ ແລ້ວກໍເປັນການແຫ່ຕົ້ນເນາະ ຟ້ອນລຳໂຮເຮກັນສາມຮອບເນາະ ພີ່ນ້ອງເຮົາ. ອັນນີ້ຈະເປັນບັນຍາກາດທຳມະຊາດ ທຳມະຊາດ ປ່າໄມ້ໃບຫຍ້າ ເປັນບ່ອນສະຫງົບຈິດສະຫງົບໃຈ ເປັນບ່ອນພັກຜ່ອນເນາະ. ມານີ້ກໍຈະເຫັນພະຍານາກໃຫຍ່ໆ ທີ່ຮ່ວມຈາກການສ້າງປັດຈຸປັດໄຈຂອງຫຼາຍພາກສ່ວນປະກອບສ່ວນກັນຈົນສຳເລັດເສັດສິ້ນ. ລາຍການຕໍ່ໄປກໍຈະເປັນອາຮາມໃຫຍ່ຢູ່ທາງໜ້າຂອງຂ້າພະເຈົ້ານັ້ນເນາະ ພີ່ນ້ອງເນາະ, ເພື່ອເປັນບ່ອນຊົນແດດຊົນຝົນໃຫ້ຄົນທີ່ມາທຳບຸນຕັກບາດ ຫຼືວ່າມາປຶກສາທາງພະພຸດທະສາສະໜາຕາມຄວາມເຊື່ອຂອງຊາວພຸດຂອງພວກເຮົາເນາະ. ສິ່ງໃດທີ່ຂ້າພະເຈົ້າເວົ້າຜິດພາດປະການໃດ ຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້ດ້ວຍ ພີ່ນ້ອງເຮົາ ໄປບໍ່ສ້າງຍ່າງບໍ່ງາມນະ. ກະຖືວ່າລູກນາຍບ້ານຫຼານນາຍສວນຂອງພວກເຮົາເນາະ ພໍ່ປ້າແມ່ລຸງ ຄູບາອາຈານ ຢູ່ໃນຄລິບວິດີໂອນີ້ ກະໃຫ້ຢູ່ດີມີແຮງ ເຂັ້ມແຂງ ລ່ຳລວຍ ຢ່າເຈັບ ຢ່າໄຂ້ ຢ່າປ່ວຍ ຢ່າຈົນ ເດີນທາງໄປທາງໃດກໍຢ່າຂັດສົນ ຢ່າພົບພໍ້ໄພອັນຕະລາຍນຳທາງ ປາສະຈາກອຸບັດຕິເຫດນ້ອຍໃຫຍ່ ໃຫ້ເດີນທາງໃກ້ຫຼືໄກ ດ້ວຍເຮືອບິນ ຫຼືດ້ວຍເຮືອທາງນ້ຳ ຫຼືຍານພາຫະນະທຸກປະເພດ ຂໍໃຫ້ປະສົບແຕ່ຄວາມໂຊກດີມີໄຊ ໄປເຖິງເປົ້າໝາຍດ້ວຍຄວາມສະຫວັດດີພາບ ໃຫ້ມີຄວາມສຸກກາຍສະບາຍໃຈ ຈື່ໜ້າຈຳຕາກັນໄວ້ ພີ່ນ້ອງເອີຍ ຄົນບ້ານເຮົາ ບ້ານທ່ານາກ. ຢູ່ໃສຈະສຸກໃຈເທົ່າບ້ານເຮົາ, ສ້າງຢູ່ໃສກໍບໍ່ຄັກເທົ່າສ້າງໄວ້ທີ່ບ້ານເຮົາ ພີ່ນ້ອງເຮົາ. ແລ້ວພົບກັນໃນຄັ້ງຕໍ່ໄປ, ຂໍໃຫ້ຊົມບັນຍາກາດມ່ວນຊື່ນໃນຊ່ວງເນື່ອງໃນໂອກາດຫໍ່ເຂົ້າປະດັບດິນ ວັນທີ 23 ເດືອນ 8 2025 ກັບຂ້າພະເຈົ້າ ເຮຍໝິງ ກ້າວໜ້າມະຫາຊັບ ເປັນຜູ້ບັນທຶກພາບ ແລະ ບັນຍາຍສຽງ. ຕິດຕາມຕາມຊ່ອງທາງນີ້ໄດ້ເລີຍເດີ ພີ່ນ້ອງເດີ. ຂອບໃຈຫຼາຍໆ ແລ້ວພົບກັນໃນປະຫວັດຕິສາດຕ້ອງການ. ຂອບໃຈ.